ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 20 ມັງກອນ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ວາງພວງມາລາທີ່ອະນຸສາວະລີນັກຮົບນິລະນາມ ກອງບັນຊາການທະຫານນະຄອນຫຼວງວຽງຈັນ. ວັນທີ 19 ມັງກອນ 2026 ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດພິທີວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມ ໃນກອງບັນຊາການທະຫານນະຄອນຫຼວງວຽງຈັນ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ວັນທີ 20 ມັງກອນ 1949 ຫາວັນທີ 20 ມັງກອນ 2026 ເຊິ່ງປະກອບມີສາມຄະນະຄື ຄະນະກຳມາທິການປ້ອງກັນຊາດປ້ອງກັນຄວາມສະຫງົບ ປກຊ-ປກສ ນະຄອນຫຼວງວຽງຈັນ ນຳໂດຍທ່ານປະລິນຍາເອກ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ຄະນະກຳມະການ ປກຊ-ປກສ ສູນກາງ, ປະທານຄະນະກຳມະການ ປກຊ-ປກສ ນະຄອນຫຼວງວຽງຈັນ, ຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນ, ອົງການຫ້າຫ້ອງ, ພະແນກການຂຶ້ນກັບ ແລະ ຄະນະພັກ, ຄະນະບັນຊາກົມກອງທີ່ຂຶ້ນກັບກອງບັນຊາການທະຫານນະຄອນຫຼວງວຽງຈັນ. ການວາງພວງມາລາໃນຄັ້ງນີ້ເພື່ອເປັນການຈາລຶກບຸນຄຸນ ແລະ ຄຸນງາມຄວາມດີຂອງພະນັກງານນັກຮົບທີ່ເສຍສະຫຼະຊີວິດເລືອດເນື້ອເພື່ອການປະຕິວັດຊາດ ແລະ ຄວາມຜາສຸກຂອງປະຊາຊົນ ໃນການຕໍ່ສູ້ກູ້ຊາດ, ຍອມເສຍສະຫຼະຊີວິດເພື່ອພາລະກິດປົກປັກຮັກສາປະເທດຊາດຢ່າງເດັດດ່ຽວ ແລະ ອົງອາດກ້າຫານໃນການຕໍ່ສູ້ຕີສັດຕູໃນເມື່ອກ່ອນ ຈົນສາມາດຍາດໄດ້ໄຊຊະນະມາສູ່ປະເທດຊາດເຮົາຈົນເຖິງປັດຈຸບັນ. ຍ້ອນມີພວກເພິ່ນໃນວັນນັ້ນ ຈຶ່ງມີພວກເຮົາໃນວັນນີ້. ສະນັ້ນ, ພະນັກງານນັກຮົບລຸ້ນສືບທອດ ຈົ່ງນຳເອົາຜົນງານຄວາມເສຍສະຫຼະ, ຄວາມເກັ່ງກ້າອາດຫານ, ມີມູນເຊື້ອອັນດີງາມ ມາເປັນບົດຮຽນທີ່ລ້ຳຄ່າ ເພື່ອນຳມາຈັດຕັ້ງຜັນຂະຫຍາຍເຂົ້າໃນໜ້າທີ່ວຽກງານຂອງຕົນ, ພ້ອມເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ນະຄອນຫຼວງວຽງຈັນ ປະກາດການນຳເຂົ້າອຸດໜູນບຳນານ ແລະ ແຕ່ງຕັ້ງຜູ້ຮັບໜ້າທີ່ໃໝ່ຫຼາຍຕຳແໜ່ງ. ພິທີປະກາດພະນັກງານການນຳຂັ້ນສູງຂອງນະຄອນຫຼວງວຽງຈັນ ອອກພັກການຮັບອຸດໜູນບຳນານ ແລະ ມອບຮັບໜ້າທີ່ປະທານແນວລາວສ້າງຊາດ, ປະທານຄະນະກວດກາພັກ, ຫົວໜ້າຄະນະຈັດຕັ້ງ ແລະ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 19 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານປະລິນຍາເອກ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີບັນດາຮອງເລຂາຄະນະພັກນະຄອນຫຼວງວຽງຈັນ, ຮອງເຈົ້າຄອງການນຳ, ການນຳເມືອງ, ພະແນກການ, ອົງການທຽບເທົ່າ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ອີງຕາມມະຕິຕົກລົງວ່າດ້ວຍການອະນຸມັດອອກພັກການຮັບອຸດໜູນບຳນານຫ້າທ່ານຄື ທ່ານ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ທ່ານ ພູວົງ ວົງຄຳຊາວ ຄະນະປະຈຳພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ວິໄລສັກ ນາມມູນຕີ ຄະນະປະຈຳພັກ, ປະທານຄະນະກວດກາພັກນະຄອນຫຼວງວຽງຈັນ, ທ່ານ ຖະໜອມ ທຳທອງ ຄະນະປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ແລະ ທ່ານ ຄຳມາ ແສງມີໄຊ ຄະນະປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ. ອີງຕາມມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ສະບັບລົງວັນທີ 16 ມັງກອນ 2026 ເຫັນດີຍົກຍ້າຍ ແລະ ແຕ່ງຕັ້ງທ່ານ ບຸນເພັງ ສີນະວົງພອນ ເລຂາຄະນະພັກເມືອງຫາດຊາຍຟອງ ເປັນຄະນະປະຈຳພັກ, ປະທານຄະນະກວດກາພັກນະຄອນຫຼວງວຽງຈັນ, ທ່ານ ພົງສະຫວັນ ສິລິພັນ ຫົວໜ້າໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ ເປັນຄະນະປະຈຳ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານປະລິນຍາເອກ ພູທອນ ແກ້ວດວງມະນີ ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ເປັນຄະນະປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ແລະ ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ເປັນຄະນະພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ຈາກນັ້ນ, ໃນພິທີໄດ້ມອບມະຕິຕົກລົງໃຫ້ພະນັກງານການນຳທີ່ໄດ້ຮັບການແຕ່ງຕັ້ງໃໝ່, ມອບໂດຍທ່ານປະລິນຍາເອກ ອະນຸພາບ ຕຸນາລົມ ແລະ ພິທີເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ແລະ ມອບຮັບຂອງຂວັນທີ່ລະນຶກຈາກນະຄອນຫຼວງວຽງຈັນ ໃຫ້ອະດີດພະນັກງານການນຳທັງຫ້າທ່ານ. ໂອກາດນີ້, ທ່ານປະລິນຍາເອກ ອະນຸພາບ ຕຸນາລົມ ໄດ້ໂອ້ລົມຊີ້ນຳໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ສຸມໃສ່ພັດທະນາຂະແໜງການທີ່ຕົນຮັບຜິດຊອບໃຫ້ສຳເລັດຕາມເປົ້າໝາຍ, ປະກອບສ່ວນຍູ້ແຮງການພັດທະນານະຄອນຫຼວງວຽງຈັນ, ເສີມຂະຫຍາຍຄວາມສາມັກຄີພາຍໃນ, ປະສານງານຢ່າງກົມກຽວກັບພາກສ່ວນທີ່ກ່ຽວຂ້ອງ, ຍົກສູງຄຸນນະພາບວຽກງານທີ່ຮັບຜິດຊອບໃຫ້ລົງລຽນ ແລະ ປະສົບຜົນສຳເລັດຢ່າງຈົບງາມ. ການນຳນະຄອນຫຼວງວຽງຈັນລົງພົບປະຢ້ຽມຢາມນາຍ ແລະ ພົນທະຫານກອງຮ້ອຍຊາຍແດນ 242. ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, 20 ມັງກອນ 1949 ຫາ 20 ມັງກອນ 2026 ແລະ ວັນສ້າງຕັ້ງກອງບັນຊາການທະຫານນະຄອນຫຼວງວຽງຈັນຄົບຮອບ 50 ປີ, ວັນທີ 19 ມັງກອນ 2026, ທ່ານປະລິນຍາເອກ ອະນຸພາບ ຕຸນາລົມ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ຄະນະກຳມະການ ປກຊ ປກສ ສູນກາງ, ປະທານຄະນະກຳມະການ ປກຊ ປກສ ນະຄອນຫຼວງວຽງຈັນ ພ້ອມຄະນະໄດ້ລົງພົບປະຢ້ຽມຢາມອວຍພອນນາຍ ແລະ ພົນທະຫານກອງຮ້ອຍຊາຍແດນ 242 ກອງບັນຊາການທະຫານນະຄອນຫຼວງວຽງຈັນ ຕັ້ງຢູ່ເມືອງສີໂຄດຕະບອງ, ໂດຍການຕ້ອນຮັບຂອງທ່ານພັນເອກ ເພັດບັນດີ ແປງນະທີ ຮອງຫົວໜ້າກອງບັນຊາການທະຫານນະຄອນຫຼວງວຽງຈັນ ພ້ອມດ້ວຍນາຍ ແລະ ພົນທະຫານເຂົ້າຮ່ວມ. ໃນພິທີ, ທ່ານຮ້ອຍເອກ ແສງດາວ ນະຫົງສາ ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 242 ໄດ້ລາຍງານສະພາບທົ່ວໄປຂອງກອງຮ້ອຍທະຫານຊາຍແດນວ່າ ກອງຮ້ອຍທະຫານຊາຍແດນ 242 ແມ່ນກອງຮ້ອຍໜຶ່ງທີ່ຂຶ້ນກັບພະແນກທະຫານຊາຍແດນ ຮອງເສນາທິການກອງບັນຊາການທະຫານນະຄອນຫຼວງວຽງຈັນ ເຮັດໜ້າທີ່ປ້ອງກັນຊາຍແດນ, ຕິດຕາມສະພາບການ ແລະ ເຄື່ອນໄຫວຕ່າງໆທີ່ຂຶ້ນກັບບໍລິເວນຊາຍແດນໃຫ້ມີຄວາມສະຫງົບປອດໄພ, ຕ້ານ ແລະ ສະກັດກັ້ນທຸກການເຄື່ອນໄຫວຂອງກຸ່ມຄົນບໍ່ດີທີ່ເຄື່ອນໄຫວຕາມບໍລິເວນຊາຍແດນ, ປົກປັກຮັກສາເຂດນ້ຳແດນດິນຕາມສິດ ແລະ ຂອບເຂດຄວາມຮັບຜິດຊອບຂອງຕົນ, ປະຕິບັດໜ້າທີ່ຕາມການມອບໝາຍຂອງຂັ້ນເທິງ. ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ນະຄອນຫຼວງວຽງຈັນຕັ້ງຢູ່ທາງທິດຕາເວັນຕົກສຽງໃຕ້ຂອງປະເທດ, ມີຊາຍແດນຕິດກັບລາຊະອານາຈັກໄທ. ເວົ້າລວມແລ້ວ, ຂອບເຂດກົມກອງ 242 ຮັບຜິດຊອບມີຄວາມຍາວທັງໝົດ 41 ກິໂລແມັດ, ກວມເອົາສາມເມືອງ, ມີ 34 ບ້ານ, ລຽບຕາມຊາຍແດນຂອບເຂດຮັບຜິດຊອບມີສອງດອນຄື ດອນຊິງຊູ ແລະ ດອນໝາກໂມ ນະຄອນຫຼວງວຽງຈັນ, ເປັນໃຈກາງທາງດ້ານການເມືອງ, ເສດຖະກິດສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍັງເປັນສະຖານທີ່ເຮັດວຽກຂອງການນຳຂັ້ນສູງຂອງພາກລັດ ແລະ ອົງການຈັດຕັ້ງສາກົນປະຈຳລາວ, ຈຶ່ງມີຈຸດທີ່ຕັ້ງຍຸດທະສາດສຳຄັນໃນທ່າສະໜາມ ປກຊ ປກສ. ໂອກາດນີ້, ທ່ານ ອະນຸພາບ ຕຸນາລົມ ໄດ້ໂອ້ລົມ ໂດຍຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນກອງທັບ ແລະ ພາລະກິດປົກປັກຮັກສາປະເທດຊາດ ວັນທີ 20 ມັງກອນ ແມ່ນວັນລະນຶກເຖິງກຳລັງປະກອບອາວຸດ ແລະ ບັນພະບຸລຸດທີ່ໄດ້ເສຍສະຫຼະເລືອດເນື້ອເຫື່ອແຮງ ແລະ ຊີວິດ ເພື່ອຍາດເອົາເອກະລາດ ແລະ ປົກປ້ອງແຜ່ນດິນລາວ. ການປົກປັກຮັກສາປະເທດຊາດບໍ່ພຽງແຕ່ເປັນຄຳຂວັນ, ແຕ່ແມ່ນພັນທະໜ້າທີ່ ແລະ ກຳລັງໃຈທີ່ຈະຕ້ອງສືບຕໍ່, ເຊິ່ງກວມເອົາທັງການປົກປ້ອງດິນແດນ, ຊີວິດ, ຊັບສິນ, ວັດທະນະທຳ ແລະ ຄວາມສະຫງົບສຸກຂອງປະຊາຊົນ. ນະຄອນຫຼວງວຽງຈັນຄືຫົວໃຈຂອງປະເທດ, ເປັນສູນກາງທາງດ້ານການເມືອງ, ເສດຖະກິດ, ສັງຄົມ. ຖ້າໃຈກາງຖືກທຳລາຍ ກໍໝາຍເຖິງຄວາມເສຍຫາຍຂອງທັງປະເທດ. ນະຄອນຫຼວງວຽງຈັນຕັ້ງຢູ່ລຽບຕາມຊາຍແດນ, ເຊິ່ງແຕກຕ່າງຈາກເມືອງຫຼວງຂອງຫຼາຍປະເທດ. ອັນນີ້ແມ່ນຜົນຈາກປະຫວັດສາດການຮຸກຮານໃນອະດີດ ທີ່ເຮັດໃຫ້ພວກເຮົາສູນເສຍດິນແດນ ແລະ ປະຊາກອນໄປເປັນຈຳນວນຫຼາຍ. ດັ່ງນັ້ນ, ການປົກປັກຮັກສາເຂດຊາຍແດນໃນນະຄອນຫຼວງວຽງຈັນ ຈຶ່ງຖືເປັນວຽກບຸລິມະສິດອັນດັບໜຶ່ງທີ່ຕ້ອງໃຊ້ຄວາມເດັດຂາດ ແລະ ສະຕິປັນຍາສູງ. ພ້ອມນີ້, ການຍົກສູງຂີດຄວາມສາມາດທາງດ້ານເຕັກນິກ ແລະ ການບັນຊາການສື່ສານແມ່ນຕັດສິນ. ຖ້າການສື່ສານຖືກຕັດ ຫຼື ບໍ່ມີລະບົບທີ່ເຂັ້ມແຂງ, ຖືວ່າກຳລັງປ້ອງກັນຈະເສຍປຽບທັນທີ. ຕ້ອງກຽມພ້ອມລະບົບສື່ສານສຳຮອງ ແລະ ຝຶກຝົນການນຳໃຊ້ເຄື່ອງມືທີ່ຫາໄດ້ງ່າຍ ຫຼື ມີຢູ່ແລ້ວ ໃຫ້ເກີດປະໂຫຍດສູງສຸດ. ການກຽມຄວາມພ້ອມອາວຸດຍຸດໂທປະກອນ ຕ້ອງເອົາໃຈໃສ່ການສ້ອມແປງ ແລະ ບຳລຸງຮັກສາອາວຸດທີ່ມີຢູ່ໃຫ້ທັນສະໄໝ ແລະ ພ້ອມໃຊ້ງານຕະຫຼອດເວລາ, ໂດຍອາໄສຄວາມຮູ້ຄວາມສາມາດ ແລະ ການປະດິດສ້າງໃນພື້ນທີ່. ການລາດຕະເວນຕ້ອງເຮັດໃຫ້ທົ່ວເຖິງໃນຈຸດສຸມ ແລະ ຈຸດຫຼໍ່ແຫຼມຕາມຊາຍແດນ, ໂດຍນຳໃຊ້ທັງກຳລັງຄົນ ແລະ ພາຫະນະຢ່າງມີວິທະຍາສາດ. ຄວາມເດັດຂາດໃນການປະຕິບັດໜ້າທີ່ຢູ່ເຂດຊາຍແດນ ແມ່ນການສະແດງອອກເຖິງເອກະລາດ ແລະ ຄວາມເຂັ້ມແຂງຂອງປະເທດຊາດ. ກຳລັງປ້ອງກັນຊາດແມ່ນໃບໜ້າໃບຕາຂອງພັກລັດ. ຖ້າພວກເຮົາເຂັ້ມແຂງ, ສັດຕູກໍບໍ່ສາມາດມາມ້າງເພທຳລາຍໄດ້. ໃນຕອນທ້າຍ, ທ່ານ ອະນຸພາບ ຕຸນາລົມ ໄດ້ຕາງໜ້າໃຫ້ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ມອບເຄື່ອງອຸປະໂພກ ບໍລິໂພກ ແລະ ເງິນຈຳນວນໜຶ່ງ ໃຫ້ກອງຮ້ອຍທະຫານຊາຍແດນ 242 ພ້ອມທັງຢ້ຽມຊົມບ່ອນນອນ, ເຮືອນຄົວ ແລະ ສວນຄົວ ພາຍໃນກົມກອງຕື່ມອີກ. ເຈົ້າຄອງນະຄອນຫຼວງວຽງຈັນ ຕ້ອນຮັບຄະນະຜູ້ແທນສະພາທຸລະກິດໄທ-ລາວ. ໃນວັນທີ 19 ມັງກອນ 2026 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈະຕຸຮົງ ບຸນນາກ ປະທານສະພາທຸລະກິດໄທ-ລາວ ພ້ອມດ້ວຍຄະນະ ໃນໂອກາດມາຢ້ຽມຢາມ ເພື່ອລາຍງານການຈັດຕັ້ງປະຕິບັດວຽກງານສະພາທຸລະກິດໄທ-ລາວ ແລະ ອວຍພອນປີໃໝ່ສາກົນ 2026. ໃນໂອກາດນີ້, ທ່ານເຈົ້າຄອງໄດ້ສະແດງຄວາມຕ້ອນຮັບຕໍ່ການຢ້ຽມຄຳນັບຂອງຄະນະຜູ້ແທນດັ່ງກ່າວ, ພ້ອມທັງສະແດງຄວາມຊົມເຊີຍຕໍ່ຜົນງານການຮ່ວມມືຂອງສະພາທຸລະກິດໄທ-ລາວ ໃນໄລຍະຜ່ານມາເຫັນວ່າ ມີຂະແໜງໄດ້ຮັບຜົນສຳເລັດ ເປັນຕົ້ນ ການຄ້າ, ລົງທຶນທ່ອງທ່ຽວ ນັບມື້ເພີ່ມຂຶ້ນ, ດ້ານສາທາລະນະສຸກ, ການສຶກສາ. ຈາກນັ້ນກໍໄດ້ອວຍພອນໃຫ້ຄະນະຜູ້ແທນສະພາທຸລະກິດໄທ-ລາວ ຈົ່ງມີຄວາມສຸກຄວາມຈະເລີນໃນທຸກດ້ານ. ໃນຕອນທ້າຍ, ທ່ານ ຈະຕຸຮົງ ບຸນນາກ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານເຈົ້າຄອງນະຄອນຫຼວງວຽງຈັນ, ພ້ອມທັງຢືນຢັນວ່າ ຈະສືບຕໍ່ຮ່ວມມືເພື່ອກະຕຸ້ນເສດຖະກິດທັງສອງປະເທດໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ, ສືບຕໍ່ຮ່ວມປົກປັກຮັກສາວັດທະນະທຳ ໂດຍສະເພາະປະກອບສ່ວນສ້າງບູລະນະວັດວາອາຮາມ ແລະ ດ້ານອື່ນໆອີກດ້ວຍ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ທະນາຄານກາງຂອງຈີນ ແລະ ການາດາ ຮ່ວມກັນຕໍ່ສັນຍາແລກປ່ຽນເງິນຕາສອງຝ່າຍ. ທະນາຄານປະຊາຊົນຈີນກັບທະນາຄານກາງການາດາ ໄດ້ຕໍ່ສັນຍາແລກປ່ຽນເງິນຕາສອງຝ່າຍ, ຍອດມູນຄ່າການແລກປ່ຽນເງິນຕາລະຫວ່າງສອງຝ່າຍບັນລຸເຖິງ 200 ຕື້ຢວນ. ສັນຍາສະບັບດັ່ງກ່າວມີຜົນບັງຄັບໃຊ້ 5 ປີ ແລະ ສາມາດຕໍ່ອອກໄປໄດ້ ໂດຍອີງຕາມຄວາມເຫັນດີຂອງສອງຝ່າຍ. ການທີ່ທະນາຄານຂອງສອງປະເທດຮ່ວມກັນຕໍ່ສັນຍາແລກປ່ຽນເງິນຕາອີກເທື່ອໜຶ່ງ ແມ່ນມີຜົນດີຕໍ່ການເພີ່ມທະວີການຮ່ວມມືດ້ານການທະນາຄານລະຫວ່າງສອງປະເທດ, ເປີດກວ້າງການນຳໃຊ້ເງິນຕາສອງປະເທດຈີນ-ການາດາ, ສົ່ງເສີມການຄ້າ ແລະ ການລົງທຶນສອງຝ່າຍໃຫ້ມີຄວາມສະດວກ, ທັງປົກປັກຮັກສາຄວາມໝັ້ນທ່ຽງດ້ານການທະນາຄານນຳອີກ. ອາເມລິກາມີຜູ້ຕິດເຊື້ອໄຂ້ຫວັດໃຫຍ່ 18 ລ້ານກວ່າຄົນ. ການລະບາດຂອງໄຂ້ຫວັດໃຫຍ່ຕາມລະດູການຍັງສືບຕໍ່ເພີ່ມຂຶ້ນທົ່ວປະເທດ, ເຖິງວ່າຈະຫຼຸດລົງ ຫຼື ຄົງທີ່ເປັນເວລາ 2 ອາທິດຕິດຕໍ່ກັນ, ໂດຍເຊື້ອໄຂ້ຫວັດໃຫຍ່ຊະນິດ A ຍັງເປັນເຊື້ອທີ່ແຜ່ລະບາດໃນລະດູການນີ້. ລະດູການໄຂ້ຫວັດໃຫຍ່ໃນສະຫະລັດອາເມລິກາ ມັກຈະກົງກັບລະດູໃບໄມ້ຫຼົ່ນ ແລະ ລະດູໜາວ, ໂດຍໄລຍະການລະບາດສູງສຸດແມ່ນລະຫວ່າງເດືອນທັນວາ ແລະ ເດືອນກຸມພາ. ສູນດັ່ງກ່າວຮຽກຮ້ອງໃຫ້ທຸກຄົນທີ່ມີອາຍຸ 6 ເດືອນຂຶ້ນໄປ ທີ່ຍັງບໍ່ໄດ້ຮັບການສັກວັກຊີນປ້ອງກັນໄຂ້ຫວັດໃຫຍ່ໃນລະດູການນີ້ ໃຫ້ຮີບໄປສັກຢາວັກຊີນໂດຍໄວທີ່ສຸດ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 20 ມັງກອນ 2026. ຄວາມກົດດັນສູງຂອງອາກາດເຢັນ ຍັງຈະສືບຕໍ່ປົກຄຸມທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ຢູ່ໃນແຕ່ລະພາກ ແລະ ຍັງຈະມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສ່ວນພາກກາງ ແລະ ພາກໃຕ້ ອາກາດຮ້ອນໃນໄລຍະຕອນບ່າຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ພະຍາກອນອາກາດ ແຕ່ເວລາ 7 ໂມງຂອງວັນທີ 20 ມັງກອນ ຫາເວລາ 7 ໂມງຂອງວັນທີ 21 ມັງກອນ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 9 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ ອາກາດເຢັນ ຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 10 ຫາ 33 ອົງສາ. ນະຄອນຫຼວງວຽງຈັນ ອາກາດເຢັນ, ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ໃນຕອນບ່າຍ ອາກາດຮ້ອນ, ພ້ອມມີລົມພັດແຮງຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 18 ຫາ 33 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ອາກາດເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ໃນໄລຍະຕອນບ່າຍ ອາກາດຈະຮ້ອນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 16 ຫາ 33 ອົງສາ. ແຂວງໄຊສົມບູນ ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 8 ຫາ 30 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື ອາກາດເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ໃນໄລຍະຕອນບ່າຍ ອາກາດຮ້ອນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 17 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 8 ຫາ 26 ອົງສາ. ຕໍ່ໄປເຊີນທ່ານຮັບຟັງບົດສະເໜີ ກອງທັບປະຊາຊົນລາວເປັນເສົາຄ້ຳອັນແຂງແກ່ນ, ມີຄວາມບໍລິສຸດ, ຜຸດຜ່ອງ ແລະ ຈົງຮັກພັກດີຕໍ່ປະເທດຊາດ ແລະ ປະຊາຊົນລາວ. ໃນປັດຈຸບັນ, ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ, ພ້ອມກັບກຳລັງປະກອບອາວຸດທຸກກົມກອງເຫຼົ່າຮົບໃນຂອບເຂດທົ່ວປະເທດ ກະກຽມໃຫ້ແກ່ການຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວ ເສົາຄ້ຳອັນແໜ້ນແກ່ນຂອງປະເທດຊາດ, ກຳລັງຈົງຮັກພັກດີຢ່າງສຸດຊຶ້ງ ແລະ ບໍລິສຸດຜຸດຜ່ອງຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ, ວັນທີ 20 ມັງກອນ ທີ່ໄດ້ວຽນມາຄົບຮອບ 77 ປີ, ວັນທີ 20 ມັງກອນ 1949 ຫາວັນທີ 20 ມັງກອນ 2026 ທີ່ຈະວຽນມາເຖິງນີ້, ພາຍໃຕ້ບັນຍາກາດເບີກບານມ່ວນຊື່ນ ແລະ ເອກອ້າງທະນົງໃຈເປັນຢ່າງຍິ່ງ. ດັ່ງທີ່ພວກເຮົາໄດ້ຮູ້ແລ້ວວ່າ, ກ່ອນໜ້ານີ້ 77 ປີ, ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການແຫ່ງພາລະກິດຕໍ່ຕ້ານຂອງປະຊາຊົນລາວ ທີ່ດຳເນີນໄປຢ່າງຟົດເດືອດ, ກວ້າງຂວາງ ແລະ ພວມເປັນກະແສສູງ, ກອງທັບລາວອິດສະຫຼະ ເຊິ່ງແມ່ນຕົ້ນກຳເນີດຂອງກອງທັບປົດປ່ອຍປະຊາຊົນລາວ ແລະ ກອງທັບປະຊາຊົນລາວໃນປັດຈຸບັນ ໄດ້ຮັບການສ້າງຕັ້ງຂຶ້ນຢູ່ຖານທີ່ໝັ້ນແຫ່ງໜຶ່ງຂອງແຂວງຫົວພັນ ໃນວັນທີ 20 ມັງກອນ 1949 ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາສ້າງຕັ້ງ ແລະ ບັນຊາ. ການກຳເນີດເກີດຂຶ້ນຂອງກອງທັບປະຊາຊົນລາວ ແມ່ນເຫດການທີ່ສຳຄັນທາງປະຫວັດສາດຂອງຊາດ, ຂອງການປະຕິວັດລາວ ແລະ ຂອງກຳລັງປະກອບອາວຸດທີ່ຮັກຊາດ, ເປັນຂີດໝາຍແຫ່ງບາດກ້າວຂະຫຍາຍຕົວໃໝ່ແບບກ້າວກະໂດດຂອງພາລະກິດຕໍ່ສູ້ກູ້ຊາດຂອງປະຊາຊົນລາວບັນດາເຜົ່າ, ເປັນບ່ອນອີງທີ່ສຳຄັນ ແລະ ໄດ້ເປັນການປຸກລະດົມກຳລັງແຮງຕໍ່ສູ້ຂອງປະຊາຊົນເຮົາຢ່າງໜັກແໜ້ນ. ກອງທັບປະຊາຊົນລາວ ແມ່ນກອງກຳລັງປະຕິວັດທີ່ຮັກຊາດ, ເຊິ່ງເກີດມາຈາກປະຊາຊົນລາວບັນດາເຜົ່າ, ປະກອບດ້ວຍລູກຮັກຫຼານແພງຂອງປະຊາຊົນລາວບັນດາເຜົ່າ, ມີມູນເຊື້ອຕໍ່ສູ້ອັນພິລະອາດຫານ ແລະ ບໍ່ຍອມຈຳນົນໃນການຕ້ານກັບພວກຈັກກະພັດຮຸກຮານ, ໂດຍກຳເນີດຂຶ້ນຈາກກອງໂຄສະນາປະກອບອາວຸດທີ່ໜຸ່ມນ້ອຍ ໃນທ່າມກາງຂະບວນການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ຕ້ານການຮຸກຮານຂອງພວກລ່າເມືອງຂຶ້ນແບບເກົ່າ ແລະ ໄດ້ຂະຫຍາຍຕົວຕິດພັນກັບການຂະຫຍາຍຕົວຂອງພາລະກິດປະຕິວັດພາຍໃຕ້ການນຳພາຂອງພັກເຮົາ. ກອງທັບເຮົາໄດ້ຜ່ານຂະບວນວິວັດແຫ່ງການກໍ່ສ້າງ, ເຄື່ອນໄຫວສູ້ຮົບ, ຊຸບຫຼໍ່ ແລະ ເຕີບໃຫຍ່ກາຍເປັນກອງທັບທີ່ຂະຫຍາຍຕົວດ້ວຍບາດກ້າວທີ່ໜັກແໜ້ນ, ເຂັ້ມແຂງ, ຮອບດ້ານ ແລະ ສາມາດຮີດລ່ອນບົດບາດໜ້າທີ່ອັນມີກຽດ ແລະ ສັກກາລະບູຊາຂອງຕົນຕໍ່ປະເທດຊາດໃນຕະຫຼອດເຈັດທົດສະວັດກວ່າທີ່ຜ່ານມາ ແລະ ພວມສືບຕໍ່ກ້າວຂຶ້ນ ສ້າງໃຫ້ເປັນກອງທັບແບບແຜນທັນສະໄໝທີ່ສົມບູນເທື່ອລະກ້າວ, ເພື່ອໃຫ້ກາຍເປັນເສົາຄ້ຳ, ເປັນກຳແພງເພັດທີ່ແໜ້ນແກ່ນ ໃຫ້ແກ່ການປົກປັກຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາມາດເປັນພື້ນຖານ ແລະ ບ່ອນອີງຢ່າງສົມກຽດ ປະກອບເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ກ້າວຂຶ້ນຕາມທິດຍືນຍົງສູ່ຈຸດໝາຍສັງຄົມນິຍົມ. ປະຊາຊົນລາວບັນດາເຜົ່າມີຄວາມເອກອ້າງທະນົງໃຈເປັນຢ່າງຍິ່ງທີ່ເຫັນວ່າ ພາຍໃຕ້ການນຳພາການສຶກສາອົບຮົມ, ກໍ່ສ້າງ, ຝຶກຝົນໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ ໃນຕະຫຼອດໄລຍະເວລາຜ່ານມາ, ກອງທັບປະຊາຊົນລາວໄດ້ກ້າວຜ່ານຂະບວນວິວັດແຫ່ງການສ້າງປະຫວັດສາດອັນສະຫງ່າອົງອາດຂອງຕົນຢ່າງອາດຫານຊານໄຊ. ປະຫວັດສາດ 77 ປີຂອງກອງທັບເຮົາ ແມ່ນປະຫວັດສາດທີ່ສະຫງ່າງາມແຫ່ງການກໍ່ສ້າງ, ເຕີບໃຫຍ່ເຂັ້ມແຂງ ແລະ ສູ້ຮົບມີໄຊ, ແມ່ນປະຫວັດສາດແຫ່ງການທົດສອບອັນໃຫຍ່ຫຼວງ, ທັງກໍ່ສ້າງ, ທັງສູ້ຮົບ ແລະ ຂົນຂວາຍມະຫາຊົນໃນບັນດາເງື່ອນໄຂທີ່ຫຍຸ້ງຍາກລຳບາກທີ່ສຸດ. ກອງທັບປະຊາຊົນລາວໄດ້ພ້ອມກັບປວງຊົນລາວບັນດາເຜົ່າ ຜ່ານຂະບວນວິວັດແຫ່ງການຕໍ່ສູ້ຢ່າງທົນທານ, ໜຽວແໜ້ນ ແລະ ບໍ່ຍອມຈຳນົນ, ໂດຍບໍ່ທໍ້ຖອຍຕໍ່ຄວາມຫຍຸ້ງຍາກໃດໆ ແລະ ຍາມໃດກໍບໍ່ງໍງຽວຕໍ່ການເສຍສະຫຼະເລືອດເນື້ອຊີວິດຂອງຕົນ, ໄດ້ສ້າງໃຫ້ກອງທັບປະຊາຊົນລາວໄດ້ຮັບການກໍ່ສ້າງ, ຝຶກຝົນຫຼໍ່ຫຼອມ, ທົດສອບ ແລະ ເຕີບໃຫຍ່ຂະຫຍາຍຕົວເປັນກ້າວໆ ມາທ່າມກາງຄວາມຫຸ້ມຫໍ່ການລ້ຽງດູຂອງປະຊາຊົນບັນດາເຜົ່າ, ສ້າງວີລະກຳອັນລ້ຳເລີດດ້ານການສູ້ຮົບອັນລືຊາປາກົດ ໂດຍຄະນານັບບໍ່ໄດ້, ສາມາດສ້າງໄດ້ຜົນງານອັນໃຫຍ່ຫຼວງ, ພ້ອມກັບປວງຊົນລາວເຮົາຕີເອົາຊະນະບັນດາການຮຸກຮານທີ່ໂຫດຫ້ຽມຂອງພວກຈັກກະພັດລ່າເມືອງຂຶ້ນ ແລະ ບັນດາອິດທິກຳລັງປະຕິການ, ເຊິ່ງມີກຳລັງແຮງຫຼາຍກວ່າຫຼາຍເທົ່າທາງດ້ານເສດຖະກິດ ແລະ ການທະຫານ ໃຫ້ປະລາໄຊລົງເປັນແຕ່ລະກ້າວຢ່າງເຈັບແສບ ແລະ ຕໍ່ເນື່ອງ, ເຮັດໃຫ້ມູນເຊື້ອຕໍ່ສູ້ອັນກ້າແກ່ນເດັດດ່ຽວ, ເຮັດໃຫ້ມູນເຊື້ອຕໍ່ສູ້ອັນກ້າແກ່ນເດັດຂາດບໍ່ຍອມຈຳນົນຂອງບັນພະບຸລຸດລາວ ໄດ້ຮັບການສືບທອດມາເປັນກ້າວໆ ດ້ວຍໄຊຊະນະອັນຍິ່ງໃຫຍ່ເດັດຂາດ, ດ້ວຍການກ້າວຂຶ້ນປົດປ່ອຍປະເທດຊາດຢ່າງສົມບູນ, ຍາດເອົາເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນມາໃຫ້ປະເທດຊາດ, ນຳເອົາຄວາມອິດສະຫຼະພາບ ແລະ ຄວາມເປັນເຈົ້າປະເທດຊາດມາສູ່ປະຊາຊົນບັນດາເຜົ່າ, ດ້ວຍການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ໃນຕະຫຼອດໄລຍະ 77 ປີທີ່ຜ່ານມາ, ກອງທັບປະຊາຊົນລາວໄດ້ພ້ອມກັບປະຊາຊົນລາວບັນດາເຜົ່າ ເຮັດສຳເລັດໜ້າທີ່ອັນສັກກາລະບູຊາທີ່ສູງສົ່ງ, ມີກຽດສະຫງ່າຂອງຕົນ ດ້ວຍໄຊຊະນະ ແລະ ຜົນສຳເລັດຂອງການປະຕິວັດຊາດປະຊາທິປະໄຕ, ເຊິ່ງໄດ້ເປັນການຂຽນເປັນໜ້າປະຫວັດສາດຄຳທີ່ຮຸ່ງໃສ, ປະດັບເອ້ໃຫ້ແກ່ມູນເຊື້ອຕໍ່ສູ້ອັນພິລະອາດຫານ, ເດັດຂາດ, ບໍ່ອ່ອນຍອມຂອງຊາດ, ພາປະເທດຊາດທີ່ແສນຮັກຂອງພວກເຮົາກ້າວຂຶ້ນຕາມເສັ້ນທາງອັນສະຫງ່າສະໄໝ, ເຊິ່ງພັກ ແລະ ປະຊາຊົນເຮົາໄດ້ຕັ້ງຄວາມຫວັງໄວ້. ມູນເຊື້ອວີລະຊົນໃນການຕໍ່ສູ້ ແລະ ທາດແທ້ປະຕິວັດທີ່ສູງສົ່ງຂອງກຳລັງປະກອບອາວຸດ ປະຊາຊົນເຮົາ ແມ່ນຍ້ອນມີການນຳພາຂອງພັກ, ມີປະຊາຊົນລ້ຽງດູເບິ່ງແຍງ. ພ້ອມກັນນັ້ນ ກໍແມ່ນໝາກຜົນຂອງການຝຶກຝົນຫຼໍ່ຫຼອມຢ່າງທໍລະຫົດ, ອົດທົນຂອງພະນັກງານ ແລະ ນັກຮົບໃນທົ່ວກອງທັບເຮົາ. ມາຮອດໄລຍະໃໝ່, ກອງທັບປະຊາຊົນລາວ ຍາມໃດກໍບໍ່ລົດລະໃນການສືບຕໍ່ເສີມຂະຫຍາຍມູນເຊື້ອອັນພິລະອາດຫານ ແລະ ສະຫງ່າອົງອາດຂອງຕົນ ໃນການເປັນເສົາຄ້ຳອັນແໜ້ນແກ່ນໃຫ້ແກ່ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດເພື່ອກ້າວຂຶ້ນ. ກອງທັບເຮົາເວລາໃດກໍໄດ້ຍົກສູງນ້ຳໃຈສູ້ຮົບອາດຫານ, ຜ່ານຜ່າຄວາມຫຍຸ້ງຍາກຂາດເຂີນ, ຍົກສູງນ້ຳໃຈເພິ່ງຕົນເອງ, ຫາກຸ້ມຕົນເອງ, ຍົກສູງນ້ຳໃຈສາມັກຄີພາຍໃນກອງທັບ ແລະ ມີຄວາມສາມັກຄີລະຫວ່າງກອງທັບກັບປະຊາຊົນ. ໃນປັດຈຸບັນ, ກອງທັບເຮົາພວມພ້ອມກັບປະຊາຊົນລາວບັນດາເຜົ່າ ສືບຕໍ່ດຳເນີນພາລະກິດປ່ຽນແປງໃໝ່ ບົນພື້ນຖານການສືບຕໍ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ດ້ວຍທາດແທ້ ແລະ ມູນເຊື້ອດີງາມຂອງກອງທັບເຮົາ, ເຊິ່ງແມ່ນກອງທັບຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງບໍລິສຸດໃຈນັ້ນ, ພວກເຮົາມີຄວາມເຊື່ອໝັ້ນຢ່າງໜັກແໜ້ນວ່າ ກອງທັບເຮົາຈະສືບຕໍ່ສ້າງໃຫ້ກອງທັບເຮົາກາຍເປັນກອງທັບແບບແຜນທັນສະໄໝ, ສອດຄ່ອງ, ຖືກຕ້ອງກັບໃນໄລຍະໃໝ່ຂອງການປະຕິວັດ, ສາມາດເຮັດລ້ອນພາລະບົດບາດ ແລະ ໜ້າທີ່ເປັນເສົາຄ້ຳອັນແຂງແກ່ນຂອງພັກ, ເປັນກຳລັງທີ່ບໍລິສຸດຕໍ່ປະເທດຊາດ ແລະ ຈົງຮັກພັກດີຕໍ່ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າຢ່າງສົມກຽດ. ຍາມໃດກໍຢືນຢູ່ຄຽງຂ້າງກັບປະຊາຊົນບັນດາເຜົ່າ, ສ້າງສາພັດທະນາປະເທດຊາດ ກ້າວຂຶ້ນສູ່ຄວາມຈະເລີນຮຸ່ງເຮືອງໃນອະນາຄົດ. ພັກ ແລະ ປະຊາຊົນເຮົາມີຄວາມເຊື່ອໝັ້ນຢ່າງເດັດຂາດ ແລະ ຕາຍໃຈວ່າ ພາຍໃຕ້ການນຳພາອັນເດັດຂາດ ແລະ ຮອບດ້ານຂອງພັກ, ກຳລັງປະກອບອາວຸດຂອງກອງທັບປະຊາຊົນລາວ, ຍາມໃດກໍຈະເຊີດຊູ ແລະ ຄວາມຈົງຮັກພັກດີຕໍ່ພັກ, ຄວາມບໍລິສຸດຜຸດຜ່ອງຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ ດ້ວຍການກຳປືນແໜ້ນ, ທັງກຽມພ້ອມສູ້ຮົບ, ສູ້ຮົບດີ, ສູ້ຮົບເກັ່ງ ເພື່ອຕີເອົາໄຊຊະນະບັນດາກົນອຸບາຍ ແລະ ການທຳລາຍມ້າງເພຂອງສັດຕູຢູ່ຕະຫຼອດ, ກຽມພ້ອມອຸທິດຕົນໃຫ້ກາຍເປັນກຳລັງແຮງ ແລະ ເປັນເສົາຄ້ຳອັນແໜ້ນແກ່ນ ເພື່ອປົກປັກຮັກສາເອກະລາດ, ອຳນາດອະທິປະໄຕຂອງຊາດໄວ້ໄດ້ຢ່າງໝັ້ນຄົງ. ພ້ອມນັ້ນກໍອອກແຮງເຂົ້າຮ່ວມໃນພາລະກິດສ້າງສາປະເທດຊາດ, ສ້າງທຸກເງື່ອນໄຂໃຫ້ກາຍເປັນກົນໄກທີ່ສຳຄັນ ເພື່ອຂັບເຄື່ອນໃຫ້ພາລະກິດສ້າງສາ ແລະ ພັດທະນາປະເທດຊາດສືບຕໍ່ກ້າວຂຶ້ນຢ່າງໜັກແໜ້ນ, ຮອບດ້ານ ແລະ ຕໍ່ເນື່ອງ. ເພື່ອຮັບປະກັນເຮັດລ້ອນໜ້າທີ່ການເມືອງອັນໜັກໜ່ວງ ແລະ ມີກຽດຂອງຕົນນັ້ນ, ມັນຮຽກຮ້ອງໃຫ້ນາຍ ແລະ ພົນທະຫານໃນທົ່ວກອງທັບປະຊາຊົນລາວ ຈົ່ງໄດ້ອອກແຮງສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ, ເສີມຂະຫຍາຍທາດແທ້ຊົນຊັ້ນ, ເພີ່ມທະວີຄວາມເຊື່ອໝັ້ນ, ຈົງຮັກພັກດີຕໍ່ພັກ, ຍົກສູງນ້ຳໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ ດ້ວຍຄວາມພິລະອາດຫານ, ບໍລິສຸດໃຈ ແລະ ສຸດກົກສຸດປາຍ. ຖັນແຖວພະນັກງານ, ສະມາຊິກພັກປະຊາຊົນລາວບັນດາເຜົ່າ ຈົ່ງໄດ້ສືບຕໍ່ເສີມຂະຫຍາຍເປັນເຈົ້າການ, ອຸ້ມຊູ, ຊ່ວຍເຫຼືອ, ປະກອບສ່ວນເຂົ້າຮ່ວມໃນການປັບປຸງກໍ່ສ້າງກອງທັບເຮົາໃຫ້ມີຄວາມເຂັ້ມແຂງ ຕາມຄຳຂວັນ ເຊິ່ງເປັນມູນເຊື້ອຂອງພວກເຮົາ ທີ່ວ່າ ກອງທັບກັບປະຊາຊົນຄືປາກັບນ້ຳ. 77 ປີ ກອງທັບປະຊາຊົນລາວເປັນເສົາຄ້ຳອັນແຂງແກ່ນ, ມີຄວາມບໍລິສຸດຜຸດຜ່ອງ ແລະ ຈົງຮັກພັກດີຢ່າງສຸດຊຶ້ງຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ທີ່ທ່ານໄດ້ຮັບຟັງຜ່ານໄປແລ້ວນັ້ນ ແມ່ນບົດສະເໜີ ກອງທັບປະຊາຊົນລາວເປັນເສົາຄ້ຳອັນແຂງແກ່ນ, ມີຄວາມບໍລິສຸດຜຸດຜ່ອງ ແລະ ຈົງຮັກພັກດີຕໍ່ປະເທດຊາດ ແລະ ປະຊາຊົນລາວ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.